ຊາດລາວແມ່ນຊາດໜຶ່ງທີ່ມີດິນແດນບໍ່ກວ້າງໃຫຍ່, ມີຈຳນວນພົນລະເມືອງໜ້ອຍ, ແຕ່ມີຫຼາຍຊົນເຜົ່າຢູ່ຮ່ວມກັນທີ່ມີມູນເຊື້ອສາມັກຄີເປັນປຶກແຜ່ນແໜ້ນໜາ ແລະ ມີປະຫວັດສາດແຫ່ງການຕໍ່ສູ້ ເພື່ອປົກປັກຮັກສາຜືນແຜ່ນດິນຂອງຊາດລາວຢ່າງເດັດດ່ຽວ, ອົງອາດກ້າຫານ ພາຍໃຕ້ການນຳພາຂອງບັນດາວີລະບຸລຸດແຫ່ງຊາດທີ່ມີຄຸນນະທຳອັນລ້ຳເລີດ. ກ່ອນໜ້ານີ້ 70 ປີ, ໂດຍຕອບສະໜອງຕໍ່ການເຕີບໃຫຍ່ຂະຫຍາຍຕົວຂອງຂະບວນການຕໍ່ສູ້ປະຕິວັດ ຕ້ານການຮຸກຮານແຊກແຊງຂອງພວກຈັກກະພັດຕ່າງດ້າວ, ເພື່ອປະຕິບັດຕາມແຜນນະໂຍບາຍຂອງພັກຄອມມູນິດອິນໂດຈີນ, ກໍຄືອົງຄະນະພັກແຄວ້ນລາວວາງອອກ. ພາຍຫຼັງໄດ້ກະກຽມມາໄລຍະໜຶ່ງ, ກອງປະຊຸມໃຫຍ່ແນວໂຮມທົ່ວປະເທດ ເພື່ອສ້າງຕັ້ງແນວລາວອິດສະຫຼະ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ ປີ 1950 ເຊິ່ງເປັນຕົ້ນກຳເນີດຂອງແນວລາວຮັກຊາດ ໃນໄລຍະຕໍ່ມາ ກໍຄືແນວລາວສ້າງຊາດໃນປັດຈຸບັນ. ນັ້ນແມ່ນເຫດການການເມືອງທີ່ມີຄວາມໝາຍສຳຄັນທີ່ສຸດໃນພາລະກິດຕໍ່ສູ້ປະຕິວັດຂອງຊາດເຮົາ ພາຍໃຕ້ການນຳພາຂອງພັກ, ເປັນເທື່ອທຳອິດໃນປະຫວັດສາດແຫ່ງການກຳເນີດເກີດຂຶ້ນ, ເຕີບໃຫຍ່ຂະຫຍາຍຕົວ ຂອງຂະບວນການຕໍ່ສູ້ກູ້ຊາດທີ່ມີການຈັດຕັ້ງຂອງພັກປະຊາຊົນລາວບັນດາເຜົ່າ ທີ່ໄດ້ພ້ອມກັນສ້າງຕັ້ງແນວໂຮມເອກະພາບແຫ່ງຊາດຂຶ້ນ. ພ້ອມດຽວກັນນັ້ນ ກໍໄດ້ຕົກລົງສ້າງຕັ້ງອຳນາດການປົກຄອງປະຕິວັດຂອງກຳລັງຮັກຊາດຂຶ້ນ. ກອງປະຊຸມໃຫຍ່ແນວລາວອິດສະຫຼະຍັງໄດ້ວາງໂຄງການການເມືອງ 12 ຂໍ້ ແລະ ໄດ້ເລືອກຕັ້ງຄະນະກຳມະການສູນກາງແນວລາວອິດສະຫຼະ ໂດຍແມ່ນສະເດັດເຈົ້າສຸພານຸວົງໄດ້ຖືກເລືອກໃຫ້ເປັນປະທານ, ພ້ອມທັງໄດ້ແຕ່ງຕັ້ງລັດຖະບານລາວຂຶ້ນຢ່າງເປັນທາງການ. ສິ່ງດັ່ງກ່າວໄດ້ຊີ້ໃຫ້ເຫັນວ່າ ຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຢູ່ປະເທດເຮົາ ໄດ້ມີທິດທາງ, ມີແຜນນະໂຍບາຍທີ່ລະອຽດຈະແຈ້ງ, ມີການຈັດຕັ້ງຊີ້ນຳເປັນເອກະພາບ ແລະ ໜັກແໜ້ນເຂັ້ມແຂງກວ່າເກົ່າ. ພາຍຫຼັງສຳເລັດກອງປະຊຸມແນວລາວອິດສະຫຼະບໍ່ພໍເທົ່າໃດ, ບັນດາການຈັດຕັ້ງສະມາຄົມອິດສະຫຼະຂັ້ນຕ່າງໆ ໄດ້ຮັບການສ້າງຕັ້ງຂຶ້ນ, ນັບແຕ່ຂັ້ນສູນກາງລົງຮອດຂັ້ນທ້ອງຖິ່ນຮາກຖານ ເຊັ່ນ ສະມາຄົມແມ່ຍິງລາວອິດສະຫຼະ, ສະມາຄົມຊາວໜຸ່ມລາວອິດສະຫຼະ, ນັບທັງໜ່ວຍເຄື່ອນໄຫວປິດລັບອິດສະຫຼະຢູ່ໃນເຂດຄວບຄຸມຂອງສັດຕູ ກໍລ້ວນແຕ່ໄດ້ຮັບການສ້າງຕັ້ງ ແລະ ຂະຫຍາຍຕົວອອກໃນຂອບເຂດທົ່ວປະເທດ. ຈາກນັ້ນໄດ້ເຮັດໃຫ້ຂະບວນການຕໍ່ສູ້ຂອງກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າຢູ່ແຕ່ລະເຂດແຄວ້ນ ເພື່ອຕ້ານການຮຸກຮານຂອງພວກລ່າເມືອງຂຶ້ນ ແລະ ພວກປະຕິການລູກແຫຼ່ງຕີນມື ໄດ້ລະເບີດຂຶ້ນຢ່າງວ່ອງໄວ ແລະ ກວ້າງຂວາງ. ການຕໍ່ສູ້ພາຍໃນປະເທດໄດ້ມີການປະສານສົມທົບຢ່າງແໜ້ນແຟ້ນກັບຂະບວນການຕໍ່ສູ້ຂອງບັນດາປະເທດອິນໂດຈີນ ບົນພື້ນຖານພັນທະພາບຂອງແນວໂຮມເອກະພາບແຫ່ງຊາດ ລາວ, ຫວຽດນາມ, ກຳປູເຈຍ ແລະ ໃນທີ່ສຸດກໍສາມາດຍາດໄດ້ໄຊຊະນະອັນໃຫຍ່ຫຼວງໃນບັ້ນຮົບດຽນບຽນຟູ ປີ 1954 ເຮັດໃຫ້ລັດທິລ່າເມືອງຂຶ້ນຝຣັ່ງທີ່ປົກຄອງປະເທດເຮົາມາເປັນເວລາ 60 ກວ່າປີ ຖືກປະລາໄຊຢ່າງສິ້ນເຊີງ ແລະ ຍອມເຊັນສັນຍາເຊີແນວ ເພື່ອຮັບຮູ້ຄວາມເປັນເອກະລາດ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງສາມປະເທດອິນໂດຈີນ. ຈາກເຫດການທັງໝົດນັ້ນ ແມ່ນໄຊຊະນະທີ່ຍິ່ງໃຫຍ່ ແລະ ເປັນຄັ້ງປະຫວັດສາດທີ່ແນວລາວອິດສະຫຼະ ກໍຄືກຳລັງປະກອບອາວຸດກອງທັບລາວອິດສະຫຼະ ແລະ ປະຊາຊົນລາວບັນດາເຜົ່າຍາດມາໄດ້ ໃນການຕໍ່ສູ້ຕ້ານກັບລັດທິລ່າເມືອງຂຶ້ນແບບເກົ່າ. ມາໃນກາງຊຸມປີ 50 ຂອງສະຕະວັດທີ 20 ພາຍຫຼັງທີ່ລັດທິລ່າເມືອງຂຶ້ນແບບເກົ່າໄດ້ປະລາໄຊລົງ, ລັດທິລ່າເມືອງຂຶ້ນແບບໃໝ່ໄດ້ເຂົ້າມາຮຸກຮານແຊກແຊງປະເທດເຮົາ ແລະ ໃນໄລຍະນີ້ເອງ ຄະນະພັກແຄວ້ນລາວຂອງພັກຄອມມູນິດອິນໂດຈີນ ໄດ້ຮັບການສ້າງຕັ້ງຂຶ້ນໃຫ້ເປັນພັກປະຊາຊົນລາວ ໃນວັນທີ 22 ມີນາ ປີ 1955 ແລະ ໄດ້ແບກຫາບພາລະກຳປະຫວັດສາດທີ່ໜັກໜ່ວງ ເຕັມໄປດ້ວຍການທົດສອບນານາປະການ. ດ້ວຍເຫດນັ້ນ, ເພື່ອເປັນການຍົກລະດັບຄຸນນະພາບໃນການຕໍ່ສູ້ ແລະ ຍົກຄັນທຸງເຕົ້າໂຮມສາມັກຄີໃຫ້ກວ້າງຂວາງອອກຕື່ມ, ແນວລາວອິດສະຫຼະ ຈຶ່ງໄດ້ປ່ຽນຊື່ມາເປັນແນວລາວຮັກຊາດ ແລະ ພ້ອມທັງໄດ້ຖືກມອບໝາຍຈາກພັກໃຫ້ແບກຫາບພາລະໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ ຄື ເປັນໃຈກາງເຕົ້າໂຮມທຸກຊັ້ນວັນນະ ເພດໄວ ທຸກໆເຜົ່າຊົນ ເພື່ອຕໍ່ສູ້ຕ້ານກັບສັດຕູຜູ້ຮຸກຮານ ແລະ ພວກປະຕິການຂາຍຊາດ ເພື່ອຍາດເອົາເອກະລາດ, ອິດສະຫຼະພາບ, ນຳເອົາຄວາມຫວັງໃໝ່ມາສູ່ປະຊາຊົນທັງຊາດ. ໃນສະພາບຈຸດພິເສດ ແລະ ເງື່ອນໄຂປະຫວັດສາດຂອງປະເທດເຮົາ, ເຊິ່ງເປັນປະເທດນ້ອຍ, ພົນລະເມືອງບໍ່ຫຼາຍ, ປະຊາຊົນທຸກຍາກຫຼ້າຫຼັງ ຍ້ອນການກົດຂີ່ຂູດຮີດໜັກໜ່ວງຂອງພວກລ່າເມືອງຂຶ້ນ ແລະ ສັກດິນາ, ຂະບວນການຕໍ່ສູ້ຂອງປະຊາຊົນອາດເວົ້າໄດ້ວ່າ ເລີ່ມຈາກຝ່າມືເປົ່າ, ອາວຸດຍຸດໂທປະກອນຍັງຫຼ້າຫຼັງ, ຊ້ຳພັດໄດ້ປະເຊີນໜ້າກັບການຮຸກຮານຂອງສັດຕູພາຍນອກທີ່ມີກຳລັງແຮງຢູ່ເໜືອກວ່າ. ເພື່ອເຮັດໃຫ້ການປະຕິວັດໄປສູ່ຜົນສຳເລັດ, ພັກເຮົາໄດ້ຍຶດໝັ້ນໃນສັດຈະທຳທີ່ວ່າ ມະຫາຊົນເປັນຜູ້ສ້າງປະຫວັດສາດ, ຂະບວນການປະຕິວັດແມ່ນຂະບວນການຂອງມະຫາຊົນ. ສະນັ້ນ, ໃນເງື່ອນໄຂທີ່ພັກເຮົາຍັງເຄື່ອນໄຫວ ແລະ ນຳພາແບບປິດລັບນັ້ນ, ພັກໄດ້ອີງໃສ່ແນວລາວອິດສະຫຼະ, ກໍຄືແນວລາວຮັກຊາດ, ເປັນຜູ້ຕາງໜ້າພັກອອກເຄື່ອນໄຫວເປີດເຜີຍ, ເປັນຄັນທຸງ, ເປັນຫຼັກແຫຼ່ງໃນການເຕົ້າໂຮມຄວາມສາມັກຄີບັນດາເຜົ່າ, ດຳເນີນການສຶກສາອົບຮົມ, ປຸກລະດົມຜູ້ຊົງຄຸນວຸດທິ, ບັນດາເຈົ້າກົກເຈົ້າເຫຼົ່າ, ຕິ່ງຊາວ ແລະ ປະຊາຊົນທຸກເຜົ່າ, ທຸກຊັ້ນຄົນ, ທຸກສາສະໜາ, ເພດໄວ ໃຫ້ມີຈິດໃຈຮັກຊາດ, ມີນ້ຳໃຈຄຽດແຄ້ນຕໍ່ການຮຸກຮານແຊກແຊງຂອງສັດຕູ ແລະ ໃຫ້ສາມັກຄີກັນຢູ່ພາຍໃຕ້ຄັນທຸງຂອງແນວລາວຮັກຊາດ. ຜ່ານຂະບວນການເຄື່ອນໄຫວດັ່ງກ່າວ, ການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ແລະ ກຳລັງປະກອບອາວຸດປະຕິວັດ ໄດ້ດຳເນີນໄປຢ່າງຍືດເຍື້ອຍາວນານ, ເຕັມໄປດ້ວຍຄວາມເສຍສະຫຼະ ແລະ ຄວາມທໍລະຫົດອົດທົນ. ມີບາງໄລຍະການຕໍ່ສູ້ໄດ້ດຳເນີນໄປຢ່າງດຸເດືອດ, ຂ້ຽວຂາດ ແລະ ເອົາເປັນເອົາຕາຍ. ຈາກຄວາມປີຊາສາມາດ ແລະ ສະຫຼາດສ່ອງໃສຂອງພັກເຮົາໃນເວລານັ້ນ, ແມ່ນໄດ້ຮູ້ຊີ້ນຳ, ນຳພາກອງທັບ ແລະ ປະຊາຊົນ ພາຍໃຕ້ຄັນທຸງຂອງແນວລາວຮັກຊາດ ເພື່ອຕໍ່ສູ້ກັບພວກລ່າເມືອງຂຶ້ນຝຣັ່ງ ໃຫ້ປະຕິບັດສັນຍາເຊີແນວກ່ຽວກັບອິນໂດຈີນ. ດຳເນີນການເຕົ້າໂຮມກຳລັງປະຕິວັດຢູ່ສອງແຂວງ ຫົວພັນ ແລະ ຜົ້ງສາລີ, ໄດ້ທັບມ້າງຍຸດໂທບາຍຂອງພວກຜະເດັດການທີ່ວາງຄຳຂວັນ ຫຼອກເສືອເຂົ້າຖ້ຳເພື່ອດັບສູນ ໂດຍການໃຊ້ກຳລັງທະຫານບຸກໂຈມຕີສອງແຂວງເຕົ້າໂຮມ ຫວັງດັບມອດກຳລັງປະຕິວັດ. ແຕ່ເຖິງວ່າສະພາບການຈະຫຍຸ້ງຍາກກັນດານປານໃດກໍຕາມ, ພັກໄດ້ຊີ້ນຳການປະຕິວັດໂດຍກົງ ແລະ ໄດ້ສົມທົບການຕໍ່ສູ້ດ້ານການເມືອງ, ດ້ານການທະຫານ, ດ້ານກົດໝາຍ, ການຕ່າງປະເທດໄປພ້ອມກັນ, ໂດຍໄດ້ເຂົ້າລວມລາວເພື່ອເຈລະຈາຢູ່ພາຍໃນ ແລະ ຕ່າງປະເທດເຖິງສາມຄັ້ງ, ເຊິ່ງແຕ່ລະຄັ້ງສັດຕູກໍຫາວິທີທຳລາຍກຳລັງປະຕິວັດ, ແຕ່ກົງກັນຂ້າມ, ກຳລັງປະຕິວັດຍິ່ງເຕີບໃຫຍ່ເຂັ້ມແຂງ, ມີມະຫາຊົນສະໜັບສະໜູນນັບມື້ນັບກວ້າງຂວາງ, ມີຖັນແຖວຜູ້ຊົງຄຸນວຸດທິທີ່ຮັກຫອມສັນຕິພາບເປັນກາງ ໄດ້ອ່ຽງມາສູ່ການປະຕິວັດ. ເຫດການທີ່ພົ້ນເດັ່ນ ແລະ ລືຊື່ ແມ່ນເວລາທີ່ກອງພັນທີ 2 ເຂົ້າລວມລາວຢູ່ທົ່ງໄຫຫີນຖືກສັດຕູປິດລ້ອມ. ບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຖືກສັດຕູຈັບຂັງຢູ່ຄຸກໂພນເຄັງ. ໃນຊ່ວງໄລຍະນີ້, ການປະຕິວັດພົບຄວາມຫຍຸ້ງຍາກ ແລະ ຄັບຂັນທີ່ສຸດ, ແຕ່ດ້ວຍການນຳພາຂອງພັກ, ເຊິ່ງນຳໂດຍປະທານໄກສອນ ພົມວິຫານ, ດ້ວຍຄວາມເຊື່ອໝັ້ນຕໍ່ປະຊາຊົນ, ດ້ວຍການເຄື່ອນໄຫວຕໍ່ສູ້ຈາກທຸກກຳລັງສັງລວມຂອງຊາດນັ້ນ, ກອງພັນທີ 2 ຈຶ່ງສາມາດຜ່າວົງປິດລ້ອມໄດ້ຢ່າງອົງອາດກ້າແກ່ນ. ບັນດາຜູ້ນຳໄດ້ແຫກຄຸກໂພນເຄັງຢ່າງມະຫັດສະຈັນ ໄປສູ່ເຂດທີ່ໝັ້ນປະຕິວັດຢ່າງປອດໄພ. ຈາກໄຊຊະນະດັ່ງກ່າວ, ການປະຕິວັດເຮົາຍິ່ງເຕີບໃຫຍ່ຂະຫຍາຍຕົວ ທັງຈຳນວນ ແລະ ຄຸນນະພາບໃໝ່. ເຂດປົດປ່ອຍທີ່ເປັນຄືລັດແບບໃໝ່ ໄດ້ນັບມື້ເປີດກວ້າງອອກໃນທົ່ວປະເທດ, ກາຍເປັນໜໍ່ແໜງຂອງລະບອບໃໝ່, ເປັນແວ່ນແຍງທີ່ໃສແຈ້ງໄປສູ່ເຂດຄວບຄຸມຊົ່ວຄາວຂອງສັດຕູ. ໃນຂະນະດຽວກັນ, ລັດທິລ່າເມືອງຂຶ້ນ ແລະ ພວກຜະເດັດການ ຊ້ຳພັດຈູດຊະນວນສົງຄາມຢ່າງຮ້າຍແຮງກວ່າເກົ່າ, ດຳເນີນສົງຄາມພິເສດ ແລະ ສົງຄາມພິເສດເພີ່ມທະວີ, ໃຊ້ຍົນຖິ້ມລະເບີດທຸກຊະນິດ ຍິງທຳລາຍເຂດປົດປ່ອຍຢ່າງໂຫດຮ້າຍ ແລະ ປ່າເຖື່ອນ. ໂດຍພວກມັນໄດ້ໃຊ້ພາຫະນະສົງຄາມທີ່ທັນສະໄໝທຸກປະເພດ, ນັບທັງຍົນຍຸດທະສາດ B-52 ເຮັດໃຫ້ພື້ນແຜ່ນດິນລາວແບກຫາບລູກລະເບີດຂອງສັດຕູເຖິງ 3 ລ້ານໂຕນ. ເຊິ່ງມາຮອດປັດຈຸບັນ, ຜົນຮ້າຍຂອງລະເບີດເຫຼົ່ານີ້ຍັງສືບຕໍ່ຂົ່ມຂູ່ຕໍ່ຊີວິດ ແລະ ຊັບສິນຂອງປະຊາຊົນລາວບັນດາເຜົ່າ. ພວກເຂົາໄດ້ສ້າງບັ້ນຮົບອັນດຸເດືອດບຸກໂຈມຕີເຂດປົດປ່ອຍຄື ບັ້ນຮົບກູ້ກຽດ, ບັ້ນຮົບທະນົງກຽດ, ບັ້ນຮົບສອນໄຊ, ບັ້ນຮົບລາມເຊີນ 719 ແລະ ອື່ນໆ, ຫວັງດັບມອດຈິດໃຈປະຕິວັດ, ດັບມອດອາລິຍະທຳຂອງຄົນລາວ. ແຕ່ຄຳຂວັນທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອເອົາຊະນະສັດຕູ ໄດ້ດັງກ້ອງກັງວານໄປທຸກແຫ່ງຫົນໃນທົ່ວປະເທດ. ໃນພາລະກິດຕໍ່ສູ້ຢູ່ໃນສະໜາມຮົບພາຍໃນ, ແນວລາວຮັກຊາດໄດ້ປະຕິບັດວຽກງານໂຄສະນາອະທິບາຍ, ຍາດແຍ່ງການສະໜັບສະໜູນຊ່ວຍເຫຼືອຈາກຕ່າງປະເທດຢ່າງກວ້າງຂວາງ. ຈາກນັ້ນເຮັດໃຫ້ການເປັນໃຈສະໜັບສະໜູນຊ່ວຍເຫຼືອອັນໃຫຍ່ຫຼວງຂອງບັນດາປະເທດເພື່ອນມິດສັງຄົມນິຍົມອ້າຍນ້ອງ, ປະຊາຊົນຜູ້ຮັກຫອມສັນຕິພາບໃນໂລກ, ນັບທັງຄົນລາວຢູ່ຕ່າງປະເທດ ໄດ້ອວຍໜ້າມາສູ່ປະເທດຊາດ, ທັງເປັນກະບອກສຽງໂຄສະນາການສະໜັບສະໜູນການຕໍ່ສູ້ອັນເປັນທຳຂອງປະຊາຊົນພາຍໃນປະເທດ ຢ່າງເປັນກະແສຟອງອັນກວ້າງໃຫຍ່ໄພສານ. ພິເສດ, ຄວາມສຳພັນສູ້ຮົບ ແລະ ຄວາມສາມັກຄີລາວ-ຫວຽດນາມ ແລະ ລາວ-ຫວຽດນາມ-ກຳປູເຈຍ ທີ່ຕ້ານສັດຕູໂຕດຽວກັນ, ນັບມື້ນັບໄດ້ປະສານສົມທົບກັນ, ຖືເປັນສະໜາມຮົບອັນດຽວກັນຢ່າງກົມກຽວ ແລະ ໜັກແໜ້ນ. ວິລະກຳອັນພົ້ນເດັ່ນອັນໜຶ່ງອີກຂອງແນວລາວຮັກຊາດ ແມ່ນໄດ້ຕັ້ງໜ້າປະຕິບັດສາມບາດຄ້ອນຍຸດທະສາດຂອງພັກ ໃນການຍຶດອຳນາດ, ຍາດແຍ່ງກາລະໂອກາດພັນປີມີເທື່ອໜຶ່ງ, ປະຕິບັດຍຸດທະສາດ, ຍຸດທະວິທີ ໂດຍເອົາການປຸກລຸກຂົນຂວາຍປະຊາຊົນບັນດາເຜົ່າ, ຊັ້ນຄົນ, ເພດໄວຕ່າງໆ, ພ້ອມກັນລຸກຮືຂຶ້ນຍຶດອຳນາດໃນວັນທີ 23 ສິງຫາ ປີ 1975 ຢູ່ນະຄອນຫຼວງວຽງຈັນ ແລະ ກ້າວໄປເຖິງຍຶດອຳນາດໃນທົ່ວປະເທດ ດ້ວຍການຮຽກໂຮມກອງປະຊຸມຜູ້ແທນປະຊາຊົນ ລົບລ້າງລະບອບເກົ່າ, ລະບອບລາຊາທິປະໄຕ, ຂັບໄລ່ພວກລ່າມັງຂຶ້ນແບບໃໝ່ ແລະ ພວກຜະເດັດການລູກແລ່ງຕີນມືຂອງພວກເຂົາຢ່າງສິ້ນເຊີງ, ແລ້ວສ້າງຕັ້ງລະບອບໃໝ່, ລະບອບປະຊາທິປະໄຕປະຊາຊົນຂຶ້ນ ໃນວັນທີ 2 ທັນວາ ປີ 1975 ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ແຕ່ໄດ້ຮັບໄຊຊະນະຢ່າງສົມບູນ ແລະ ເດັດຂາດ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ແນວລາວສ້າງຊາດໄດ້ສືບຕໍ່ເສີມຂະຫຍາຍມູນເຊື້ອຈາກສະໄໝສົງຄາມມາສູ່ສະໄໝສັນຕິພາບ, ໄດ້ປະກອບສ່ວນຢ່າງຕັ້ງໜ້າໃນການປຸກລະດົມເຕົ້າໂຮມຄວາມສາມັກຄີ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ພັດທະນາສ້າງສາປະເທດຊາດ ແລະ ພາລະກິດປ່ຽນແປງໄປ, ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ດ້ານວັດຖຸ ແລະ ຈິດໃຈຂອງປະຊາຊົນໄດ້ຮັບການປົວແປງດີຂຶ້ນຢ່າງຈະແຈ້ງ. ພ້ອມດຽວກັນນັ້ນ, ຍັງໄດ້ເຂົ້າຮ່ວມຢ່າງຕັ້ງໜ້າໃນຂະບວນຫັນລົງກໍ່ສ້າງຮາກຖານການເມືອງ, ສ້າງບ້ານ ແລະ ກຸ່ມບ້ານພັດທະນາຕາມສີ່ເນື້ອໃນສີ່ຄາດໝາຍ, ປະກອບສ່ວນໃນການສຶກສາອົບຮົມປະຊາຊົນບັນດາເຜົ່າຊັ້ນຄົນຕ່າງໆ, ມີຄວາມຮັບຮູ້ເຂົ້າໃຈ ແລະ ຕື່ນຕົວເຂົ້າຮ່ວມໃນຂະບວນການແກ້ໄຂຄວາມທຸກຍາກ, ໂດຍຕິດພັນກັບການຜະລິດເປັນສິນຄ້າ, ອັນໄດ້ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ນອກຈາກນັ້ນ, ຍັງໄດ້ປະກອບສ່ວນປຸກລະດົມລູກຫຼານປະຊາຊົນບັນດາເຜົ່າບຸກບືນຮ່ຳຮຽນ, ອະນຸລັກຮັກສາເອກະລັກວັດທະນະທຳ, ຮີດຄອງປະເພນີທີ່ດີງາມຂອງຊາດລາວ, ຂອງຄົນລາວ, ເຂົ້າຮ່ວມໃນຂະບວນການສ້າງບ້ານສາມສະອາດ, ບ້ານວັດທະນະທຳ, ສ້າງບ້ານປອດຄະດີ, ສຶກສາອົບຮົມສະຕິກົດໝາຍ, ເປັນຫຼັກແຫຼ່ງໄກ່ເກ່ຍແກ້ໄຂຄະດີຢູ່ຮາກຖານ, ເປັນຜູ້ຮູ້ສະພາບແນວຄິດຈິດໃຈ, ຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າ, ປຶກສາຫາລື ແລະ ແນະນຳປະຊາຊົນໃຫ້ດຳລົງຊີວິດ ແລະ ທຳມາຫາກິນໄປໃນທາງທີ່ຖືກຕ້ອງ, ແກ້ໄຂຄວາມຂັດຂ້ອງສົນໃຈ, ອະທິບາຍຊີ້ແຈງໃຫ້ປະຊາຊົນບໍ່ຫຼົງເຊື່ອກົນອຸບາຍໂຄສະນາບິດເບືອນ ແບ່ງແຍກຄວາມສາມັກຄີຂອງພວກຄົນບໍ່ຫວັງດີ. ອົງການແນວລາວສ້າງຊາດຂັ້ນຕ່າງໆ ໄດ້ຮັບການປັບປຸງທາງດ້ານເນື້ອໃນ, ຮູບການ ແລະ ວິທີການເຄື່ອນໄຫວ ນັບມື້ນັບດີຂຶ້ນ, ໂດຍໄດ້ຮ່ວມກັນກັບຄະນະພັກ, ອຳນາດການປົກຄອງ ແລະ ບັນດາອົງການຈັດຕັ້ງມະຫາຊົນ ປະຕິບັດແຜນພັດທະນາເສດຖະກິດສັງຄົມ, ເຂົ້າຮ່ວມການປັບປຸງກໍ່ສ້າງພັກລັດ ຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ຄຽງຄູ່ກັນນັ້ນ, ຍັງໄດ້ພົວພັນ ແລະ ປະຕິບັດແນວທາງສາມັກຄີສາກົນຂອງພັກ, ໂດຍສະເພາະແມ່ນສາມັກຄີກັບແນວໂຮມປະເທດເພື່ອນມິດຍຸດທະສາດ, ທັງຍາດແຍ່ງເອົາການຊ່ວຍເຫຼືອຮ່ວມມືກັບບັນດາປະເທດ ແລະ ອົງການຈັດຕັ້ງສາກົນ ເພື່ອພັດທະນາຕົນເອງ ແລະ ປະເທດຊາດຫຼາຍຂຶ້ນ. ພ້ອມດຽວກັນນັ້ນ, ຍັງມີການພົວພັນອັນກວ້າງຂວາງກັບພີ່ນ້ອງຊາວລາວທີ່ດຳລົງຊີວິດຢູ່ຕ່າງປະເທດ, ທັງໄດ້ເຜີຍແຜ່ແນວທາງນະໂຍບາຍຂອງພັກ ແລະ ລັດ, ເຕົ້າໂຮມຄວາມສາມັກຄີ, ສ້າງຈິດສຳນຶກແຫ່ງຄວາມຮັກເຊື້ອແພງຊາດ, ຫັນໜ້າມາສູ່ປະເທດຊາດບ້ານເກີດເມືອງນອນຂອງຕົນ. ໃນຕະຫຼອດ 40 ກວ່າປີແຫ່ງການປົກປັກຮັກສາ ແລະ ສ້າງສາລະບອບໃໝ່, ອົງການແນວລາວສ້າງຊາດໄດ້ສືບຕໍ່ເຕີບໃຫຍ່ເຂັ້ມແຂງ ແລະ ເປັນເຈົ້າການປະຕິບັດພາລະບົດບາດອັນໜັກໜ່ວງ ແລະ ມີກຽດ, ໂຄສະນາສຶກສາອົບຮົມແນວທາງນະໂຍບາຍຂອງພັກ ແລະ ລັດ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປະຊາຊົນຢູ່ແຕ່ລະຮາກຖານ, ແຕ່ລະທ້ອງຖິ່ນ ແລະ ຄວາມສາມັກຄີທົ່ວປວງຊົນ. ປຸກລະດົມທຸກຊັ້ນຄົນ, ເຜົ່າຊົນ, ສາສະໜາ ເຂົ້າຮ່ວມຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ເຂົ້າຮ່ວມວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂບັນຫາສັງຄົມຕ່າງໆຢ່າງຕັ້ງໜ້າ. ເພື່ອເສີມຂະຫຍາຍໝາກຜົນທີ່ບັນລຸໄດ້ໃນຊຸມປີທີ່ຜ່ານມາ, ອົງການແນວລາວສ້າງຊາດ ຕ້ອງກຳແໜ້ນນະໂຍບາຍແນວໂຮມຂອງພັກ, ຊຶ່ງພັກເຮົາຢືນຢັນໜັກແໜ້ນວ່າ ການເພີ່ມທະວີຄວາມສາມັກຄີປອງດອງບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ ພາຍໃຕ້ການນຳພາຂອງພັກ ແມ່ນມູນເຊື້ອອັນດີງາມ, ແມ່ນກຳລັງແຮງຊະນະເລີດ ແລະ ເປັນປັດໄຈຕັດສິນຊີ້ຂາດຕໍ່ໄຊຊະນະຂອງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ຕາມເສັ້ນທາງກ້າວສູ່ຈຸດໝາຍສັງຄົມນິຍົມ. ການເພີ່ມທະວີວຽກງານແນວໂຮມຂອງພັກ ແລະ ການຍົກສູງບົດບາດຂອງອົງການແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຂອງພັກຢ່າງຖືກຕ້ອງສອດຄ່ອງໃນສະພາບການໃໝ່ ຈຶ່ງເປັນຍຸດທະສາດສະເພາະໜ້າ ແລະ ຍາວນານຂອງພັກເຮົາ. ບົນພື້ນຖານທັດສະນະດັ່ງກ່າວນັ້ນ, ແນວລາວສ້າງຊາດໄດ້ກຳນົດແຈ້ງ ແລະ ກຳແໜ້ນວິໄສທັດຮອດປີ 2030 ປະເທດມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບດ້ານສັງຄົມ ແລະ ປະຊາຊົນມີຄວາມເປັນເອກະພາບກັນ, ອົງການແນວລາວສ້າງຊາດແຕ່ລະຂັ້ນເຕີບໃຫຍ່ເຂັ້ມແຂງ, ເປັນອົງການສຳພັນທາງການເມືອງທີ່ກວ້າງຂວາງ, ເປັນພື້ນຖານການເມືອງທີ່ໜັກແໜ້ນ, ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງທົ່ວວົງຄະນະຍາດແຫ່ງຊາດ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ປະເທດຂອງພວກເຮົາຍັງປະສົບກັບສິ່ງທ້າທາຍຫຼາຍປະການ, ເປັນຕົ້ນແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດ, ລວມທັງກຸ່ມຄົນບໍ່ດີຍັງສືບຕໍ່ປະຕິບັດກົນອຸບາຍທຳລາຍລະບອບໃໝ່ຂອງພວກເຮົາຕະຫຼອດມາ, ໂດຍຮູບການໂຄສະນາໃສ່ຮ້າຍປ້າຍສີພັກລັດ, ຜ່ານສື່ສັງຄົມອອນລາຍ, ສວຍໃຊ້ບັນຫາຊົນເຜົ່າ, ສາສະໜາ, ສິດທິມະນຸດ ແລະ ບັນຫາອຸບັດຕິເຫດຕາມທ້ອງຖະໜົນ, ສິ່ງເສບຕິດ ແລະ ອື່ນໆ ເພື່ອແບ່ງແຍກປະຊາຊົນອອກຈາກການຈັດຕັ້ງຂອງພັກຂອງລັດ, ແບ່ງແຍກຄວາມສາມັກຄີພາຍໃນຂອງປະຊາຊົນບັນດາເຜົ່າ. ພ້ອມດຽວກັນນັ້ນ, ຫຼາຍທ້ອງຖິ່ນຍັງປະສົບໄພທຳມະຊາດຄຸກຄາມ, ໂດຍສະເພາະແມ່ນໄພນ້ຳຖ້ວມທີ່ເກີດຂຶ້ນເປັນບໍລິເວນກວ້າງໃນຂອບເຂດທົ່ວປະເທດ. ແຕ່ໜັກໜ່ວງກວ່າໝູ່ແມ່ນຢູ່ເມືອງສະໜາມໄຊ ແຂວງອັດຕະປື. ຫຼາຍເຂດເກີດມີໄພແຫ້ງແລ້ງ, ສັດຕູພືດ, ການແຜ່ລະບາດຂອງເຊື້ອພະຍາດຕໍ່ຄົນ ແລະ ສັດ ແລະ ອື່ນໆ ອັນໄດ້ສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມຂອງຊາດ, ກໍຄືການດຳລົງຊີວິດຂອງປະຊາຊົນລາວບັນດາເຜົ່າຫຼາຍພໍສົມຄວນ. ຕໍ່ໜ້າສະພາບການດັ່ງກ່າວ, ພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງສັງຄົມທຸກຂັ້ນ ໄດ້ຕັ້ງໜ້າປຸກລະດົມກຳລັງແຮງພາຍໃນປະເທດ, ໂດຍສົມທົບການຍາດແຍ່ງການຮ່ວມມືຊ່ວຍເຫຼືອຈາກອົງການຈັດຕັ້ງສາກົນ ແລະ ບັນດາປະເທດເພື່ອນມິດ, ເປັນເຈົ້າການບຸກບືນຜ່ານຜ່າຄວາມຫຍຸ້ງຍາກນານາປະການ ເພື່ອກຳເອົາກາລະໂອກາດ ແລະ ເງື່ອນໄຂອຳນວຍຕ່າງໆ ມາສ້າງສາ ແລະ ພັດທະນາປະເທດຊາດ ຕາມແນວທາງການປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບຮຽບຮ້ອຍ, ເສດຖະກິດມີການຂະຫຍາຍຕົວດ້ວຍຈັງຫວະຕໍ່ເນື່ອງ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ນັບມື້ນັບໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ໂດຍອີງໃສ່ແຜນຍຸດທະສາດການພັດທະນາຂອງອົງການແນວລາວສ້າງຊາດໃນໄລຍະ 10 ປີ, ປີ 2016 ຫາປີ 2025 ໂດຍສະເພາະແມ່ນຫົກແຜນງານ, ກໍຄືການຈັດຕັ້ງປະຕິບັດບັນດາໂຄງການໃນແຕ່ລະໄລຍະຜ່ານມາ, ເຊິ່ງສາມາດສະຫຼຸບຕີລາຄາຜົນງານທີ່ພົ້ນເດັ່ນຄື ວຽກງານສຶກສາອົບຮົມ, ການເຕົ້າໂຮມ ແລະ ກໍ່ສ້າງກ້ອນກຳລັງສາມັກຄີປອງດອງທົ່ວວົງຄະນະຍາດແຫ່ງຊາດ, ໂດຍປະຕິບັດຕາມມະຕິຂອງກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 8, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງແນວລາວສ້າງຊາດ, ກໍຄືມະຕິກອງປະຊຸມຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 3 ແລະ ມະຕິກອງປະຊຸມຄະນະປະຈຳເປີດກວ້າງສູນກາງແນວລາວສ້າງຊາດຄັ້ງທີ 3 ສະໄໝທີ 10 ປີ 2018. ຄະນະກຳມະການສູນກາງແນວລາວສ້າງຊາດ ໄດ້ຈັດຕັ້ງກອງປະຊຸມພົບປະຜູ້ຊົງຄຸນວຸດທິບັນດາເຜົ່າທົ່ວປະເທດຄັ້ງທີ 3 ປີ 2018 ເພື່ອສຶກສາອົບຮົມເຕົ້າໂຮມຜູ້ຊົງຄຸນວຸດທິບັນດາເຜົ່າຢູ່ຂັ້ນສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ, ລວມທັງຜູ້ຊົງຄຸນວຸດທິບັນດາເຜົ່າຂອງພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ເຂົ້າຮ່ວມກອງປະຊຸມ, ເຊິ່ງເປັນໂອກາດອັນດີ. ຜູ້ຊົງຄຸນວຸດທິບັນດາເຜົ່າໄດ້ມີໂອກາດພົບປະກັນ, ແລກປ່ຽນຄຳຄິດຄຳເຫັນ, ບົດຮຽນແບບແຜນດຳລົງຊີວິດ, ຮີດຄອງປະເພນີ, ວັດທະນະທຳອັນດີງາມຂອງບັນດາເຜົ່າ, ແນໃສ່ກໍ່ສ້າງກ້ອນກຳລັງສາມັກຄີປອງດອງທົ່ວວົງຄະນະຍາດແຫ່ງຊາດ, ຮັກແພງຊ່ວຍເຫຼືອກັນ, ປະກອບສ່ວນເຫື່ອແຮງ ແລະ ສະຕິປັນຍາເຂົ້າໃນການສ້າງສາ ແລະ ພັດທະນາປະເທດຊາດ. ກຳມະການສູນກາງແນວລາວສ້າງຊາດທີ່ປະຈຳຢູ່ຕ່າງປະເທດ ກໍຄືບັນດາພີ່ນ້ອງຄົນເຊື້ອຊາດລາວຢູ່ຕ່າງປະເທດ ໄດ້ເຕົ້າໂຮມກັນ ແລະ ພ້ອມກັນເດີນທາງມາທອດ ແລະ ຖວາຍກອງກະຖິນສາມັກຄີຢູ່ ສປປ ລາວ, ແນໃສ່ເສີມສ້າງຄວາມສາມັກຄີປອງດອງ, ເຮັດບຸນສິນກິນທານຮ່ວມກັນ ເພື່ອປົກປັກຮັກສາ, ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ນອກຈາກນັ້ນ, ບັນດາທ່ານກຳມະການສູນກາງແນວລາວສ້າງຊາດທີ່ປະຈຳຢູ່ອ້ອມຂ້າງສູນກາງ, ນະຄອນຫຼວງ ແລະ ບັນດາແຂວງທົ່ວປະເທດ ໄດ້ເອົາໃຈໃສ່ປະກອບສ່ວນຕໍ່ວຽກງານສຶກສາອົບຮົມ ແລະ ເຕົ້າໂຮມຄວາມສາມັກຄີບັນດາຊັ້ນຄົນໃນສັງຄົມ, ພະນັກງານຫຼັກແຫຼ່ງ, ຜູ້ຊົງຄຸນວຸດທິ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າຢູ່ແຕ່ລະທ້ອງຖິ່ນ, ດ້ວຍຮູບການລົງພົບປະຢ້ຽມຢາມ, ເຂົ້າຮ່ວມບຸນປະເພນີຂອງບັນດາຊົນເຜົ່າ, ໂຄສະນາເຜີຍແຜ່ແນວທາງຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ, ລະບຽບ ແລະ ກົດໝາຍ, ເຂົ້າຮ່ວມເຊື່ອມຊຶມເອກະສານ, ປາຖະກະຖາວັນສຳຄັນຂອງຊາດຂອງພັກ, ຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານສ້າງຄອບຄົວ ແລະ ສ້າງບ້ານສາມັກຄີປອງດອງແນວລາວຮັກຊາດ, ສ້າງກອງທຶນພັດທະນາຂັ້ນບ້ານ, ຊຸກຍູ້ການຜະລິດເປັນສິນຄ້າ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ປະກອບຄຳຄິດຄຳເຫັນຕໍ່ການໄກ່ເກ່ຍແກ້ໄຂບັນຫາຕ່າງໆຢູ່ທ້ອງຖິ່ນຮາກຖານ, ວຽກງານຂະບວນການຂອງອົງການຈັດຕັ້ງມະຫາຊົນ ແລະ ເຂົ້າຮ່ວມຂະບວນການອື່ນໆຢ່າງຫ້າວຫັນ. ຕໍ່ກັບວຽກງານສ້າງຄວາມເຂັ້ມແຂງໃຫ້ແກ່ອົງການແນວລາວສ້າງຊາດ, ສູນກາງແນວລາວສ້າງຊາດໄດ້ສ້າງຕັ້ງຄະນະທີ່ປຶກສາຂຶ້ນ ເພື່ອເປັນກຳລັງແຮງໃນການເຄື່ອນໄຫວວຽກງານແນວໂຮມ, ໂດຍສະເພາະໃນການສ້າງຂະບວນການດ້ານຕ່າງໆ. ພ້ອມດຽວກັນນັ້ນ, ໄດ້ສຳເລັດການຄົ້ນຄວ້າປັບປຸງກົດໝາຍວ່າດ້ວຍແນວລາວສ້າງຊາດ, ພ້ອມທັງໄດ້ຜ່ານການຮັບຮອງຈາກກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາແຫ່ງຊາດຊຸດທີ 8. ປະທານປະເທດແຫ່ງ ສປປ ລາວ ໄດ້ອອກລັດຖະດຳລັດ ແລະ ປະກາດໃຊ້ກົດໝາຍດັ່ງກ່າວຢ່າງເປັນທາງການ. ດ້ລົງເຄື່ອນໄຫວຊຸກຍູ້ວຽກງານແນວລາວສ້າງຊາດ, ວຽກງານສາສະໜາ, ວຽກງານຊົນເຜົ່າ, ວຽກງານຊັ້ນຄົນ, ອົງການຈັດຕັ້ງສັງຄົມ, ວຽກງານຈັດຕັ້ງພະນັກງານ, ວຽກງານກວດກາ, ວຽກງານສູນຝຶກອົບຮົມ ແລະ ວຽກງານຄະນະທີ່ປຶກສາຢູ່ຂັ້ນທ້ອງຖິ່ນຮາກຖານຈຳນວນ 135 ຄັ້ງ. ຄຽງຄູ່ກັນນັ້ນ, ຍັງໄດ້ສົມທົບກັບແນວລາວສ້າງຊາດນະຄອນຫຼວງ ແລະ ບັນດາແຂວງໃນທົ່ວປະເທດ, ເກັບກຳຂໍ້ມູນວັດ, ໂບດ, ພະສົງໃນຂອບເຂດທົ່ວປະເທດ. ມາຮອດປີ 2019 ມີພະສົງສາມະເນນ 27,461 ອົງ, ມີວັດ 5,928 ແຫ່ງ. ສາສະໜາຄຣິດປະກອບມີສາມຄະນະ, ກາໂຕລິກ, ຂ່າວປະເສີດ ແລະ ຄະນະວັນເສົາ. ມີໂບດ ແລະ ບ່ອນນະມັດສະການ 277 ແຫ່ງ. ມີນັກບວດ ແລະ ຄະນະສາສະໜາ 510 ອົງ. ສາສະໜາບາຮາຍມີຄະນະສາສະໜາ 57 ທ່ານ. ມີໂບດ ແລະ ບ່ອນນະມັດສະການເກົ້າແຫ່ງ. ສາສະໜາອິດສະລາມມີຄະນະສາສະໜາ 15 ທ່ານ ແລະ ມີໂບດສອງແຫ່ງ. ວຽກງານເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ເອກະລັກຂອງແຕ່ລະຊົນເຜົ່າ, ແມ່ນໄດ້ເຂົ້າຮ່ວມປັບປຸງກໍ່ສ້າງພັກ ແລະ ອຳນາດລັດ, ປະຊາທິປະໄຕປະຊາຊົນ, ໂດຍສະເພາະແມ່ນການຕິດຕາມກວດກາການເຄື່ອນໄຫວ ປະຕິບັດໜ້າທີ່ຂອງສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ, ການປະຕິບັດໜ້າທີ່ຂອງອົງການບໍລິຫານ ແລະ ຕຸລາການໃນຂອບເຂດທົ່ວປະເທດ, ໂດຍຜ່ານການເກັບກຳຫາງສຽງ, ຄວາມຄິດ, ຄວາມເຫັນ, ຄວາມມຸ່ງມາດປາດຖະໜາ, ຄຳຮ້ອງຄຳສະເໜີຂອງປະຊາຊົນບັນດາເຜົ່າ ຜ່ານໂທລະສັບສາຍດ່ວນ 1504 ຂອງແນວລາວສ້າງຊາດ, ກຳມະການສູນກາງແນວລາວສ້າງຊາດຢູ່ນະຄອນຫຼວງ ແລະ ບັນດາແຂວງ, ກຳມະການສູນກາງແນວລາວສ້າງຊາດທີ່ເປັນນັກທຸລະກິດ ແລະ ພີ່ນ້ອງເຊື້ອຊາດລາວທີ່ດຳລົງຊີວິດຢູ່ຕ່າງປະເທດ ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນໃນການເກັບກຳຫາງສຽງຂອງສັງຄົມ ຕໍ່ການປະຕິບັດໜ້າທີ່ຂອງເຈົ້າໜ້າທີ່ພະນັກງານລັດຖະກອນ, ການເຄື່ອນໄຫວຂອງສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ໃນການປະຕິບັດໜ້າທີ່ຂອງຕົນ ເພື່ອລາຍງານສ່ອງແສງຕາມສາຍຕັ້ງຂອງຕົນ. ພ້ອມດຽວກັນນັ້ນ, ຄະນະກຳມະການສູນກາງແນວລາວສ້າງຊາດທີ່ເປັນຕົວແທນໃຫ້ແກ່ຜູ້ຊົງຄຸນວຸດທິບັນດາເຜົ່າ ໄດ້ປຸກລະດົມໃຫ້ບັນດາຊົນເຜົ່າ ແລະ ຂະແໜງກ່ຽວຂ້ອງ ເອົາໃຈໃສ່ສົ່ງເສີມ ແລະ ອະນຸລັກບັນດາວັດທະນະທຳທີ່ເປັນວັດຖຸ ແລະ ຈິດໃຈ, ກໍຄືແນະນຳໃຫ້ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ ແລະ ເອກະລັກຂອງບັນດາຊົນເຜົ່າ, ບັນດາສາສະໜາ ເພື່ອກຳແໜ້ນສະພາບການຕົວຈິງທີ່ມີການຫັນປ່ຽນ ຫຼື ໄດ້ຮັບຜົນກະທົບຈາກອິດທິພົນທາງພາຍນອກ. ວຽກງານການປະສານສົມທົບກັບພາຄີ ແລະ ພາກສ່ວນຕ່າງໆ, ຊຸກຍູ້ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຕາມທິດສາມສ້າງ ບົນຈິດໃຈບຸກທະລຸທັງສີ່ດ້ານ. ແນວລາວສ້າງຊາດແຕ່ລະຂັ້ນ ໄດ້ເອົາໃຈໃສ່ຊຸກຍູ້ຊີ້ນຳຕໍ່ວຽກງານຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງຂອງແນວລາວສ້າງຊາດ, ຕິດພັນກັບການສ້າງບ້ານພັດທະນາ ແລະ ວຽກງານສາມສ້າງຂອງລັດຖະບານ, ຊຶ່ງມາຮອດປີ 2019 ໃນທົ່ວປະເທດສາມາດຮັບຮອງເປັນຄອບຄົວສາມັກຄີຈຳນວນ 690,433 ຄອບຄົວ, ຮັບຮອງເອົາບ້ານສາມັກຄີປອງດອງຈຳນວນ 4,394 ບ້ານ, ເທົ່າກັບ 50.79 ສ່ວນຮ້ອຍ ແລະ ຮັບຮອງເອົາເມືອງສາມັກຄີປອງດອງໄດ້ສາມເມືອງຄື ເມືອງເງິນ, ເມືອງພຽງ ແຂວງໄຊຍະບູລີ ແລະ ເມືອງທ່າພະບາດ ແຂວງບໍລິຄຳໄຊ. ຖ້າທຽບໃສ່ປີ 2017 ເພີ່ມຂຶ້ນ 1,943 ບ້ານ, 300,957 ຄອບຄົວ, ເທົ່າກັບ 22.46 ສ່ວນຮ້ອຍ. ໄດ້ສຳເລັດການປະສານສົມທົບກັບສູນກາງອົງການພຸດທະສາສະໜາສຳພັນລາວ ໃນການເປັນເຈົ້າພາບຈັດຕັ້ງກອງປະຊຸມອົງການພຸດທະສາສະໜາສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ ຄັ້ງທີ 1 ໃນເດືອນພະຈິກ ປີ 2018 ຢູ່ນະຄອນຫຼວງວຽງຈັນ. ນອກຈາກນັ້ນ ໄດ້ປຸກລະດົມການຈັດຕັ້ງສັງຄົມ, ໂດຍສະເພາະແມ່ນນັກທຸລະກິດ, ກຳມະການສູນກາງແນວລາວສ້າງຊາດ, ພະນັກງານລັດຖະກອນຂອງສູນກາງແນວລາວສ້າງຊາດ ທັງສູນກາງ ແລະ ທ້ອງຖິ່ນ ແລະ ບຸກຄົນທົ່ວໄປ ທັງພາຍໃນ ແລະ ຕ່າງປະເທດ ເພື່ອຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ນະຄອນຫຼວງ ແລະ ບັນດາແຂວງຕ່າງໆ ໃນປີ 2018 ເປັນເງິນທັງໝົດເງິນກີບ 1,003,199,000 ກີບ, ເງິນບາດ 856,200 ບາດ, ເງິນໂດລາ 31,560 ໂດລາ, ເງິນເອີໂຣ 10,000 ເອີໂຣ, ເງິນໂດລາການາດາ 1,520 ໂດລາການາດາ ແລະ ເປັນວັດຖຸສິ່ງຂອງມີມູນຄ່າ 1,104,749,000 ກີບ ກັບ 660,849 ໂດລາສະຫະລັດ. ສຳລັບເມືອງສະໜາມໄຊ ແຂວງອັດຕະປື, ນອກຈາກມອບເງິນ ແລະ ວັດຖຸສິ່ງຂອງແລ້ວ, ຍັງໄດ້ຮັບການສະເໜີຈາກເຈົ້າແຂວງແຂວງອັດຕະປື ເພື່ອຊ່ວຍເຫຼືອກໍ່ສ້າງໂຮງຮຽນປະຖົມ, ສຸກສາລາ, ສະໂມສອນຫ້ອງການບ້ານ ແລະ ລະບົບນ້ຳກິນນ້ຳໃຊ້ໃຫ້ແກ່ສອງບ້ານຄື ບ້ານຫີນລາດ ແລະ ບ້ານທ່າແສງຈັນ ພາຍໃນເມືອງສະໜາມໄຊ. ພ້ອມດຽວກັນນັ້ນ ໄດ້ເອົາໃຈໃສ່ຕິດຕາມ, ກວດກາ ແລະ ຊຸກຍູ້ການເຄື່ອນໄຫວຂອງບັນດາກອງທຶນພັດທະນາຂັ້ນບ້ານ ຢູ່ຂັ້ນທ້ອງຖິ່ນ ມີຫຼາຍກອງທຶນແມ່ນເຄື່ອນໄຫວຖືກຕ້ອງ, ມີປະສິດທິຜົນ ແລະ ມີການປະກອບສ່ວນແກ້ໄຂຄວາມທຸກຍາກຂອງຄອບຄົວ. ວຽກງານພັດທະນາພື້ນຖານໂຄງລ່າງ ແລະ ຫັນເປັນທັນສະໄໝ ຊຶ່ງເປັນວຽກງານໜຶ່ງທີ່ສຳຄັນ ເປັນຕົ້ນແມ່ນໄດ້ສຳເລັດການບູລະນະຫໍມູນເຊື້ອຂອງແນວລາວສ້າງຊາດ, ປັບປຸງວຽກງານໄອທີ, ສ້າງເວັບໄຊ ແລະ ເຟສບຸກຂອງແນວລາວສ້າງຊາດ ເພື່ອໂຄສະນາວຽກງານແນວລາວສ້າງຊາດຜ່ານສື່ດັ່ງກ່າວ. ວຽກງານການທູດປະຊາຊົນ ແມ່ນໄດ້ຕັ້ງໜ້າເຄື່ອນໄຫວວຽກງານການທູດປະຊາຊົນ, ໂດຍສະເພາະແມ່ນການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ແລະ ເພື່ອນມິດ, ກໍຄືການຈັດຕັ້ງສາກົນ ແລະ ພາກພື້ນໃນຂອບເຂດຂອງສູນກາງແນວລາວສ້າງຊາດ ຕາມສັນຍາຮ່ວມມືທີ່ໄດ້ເຊັນກັນໃນໄລຍະຜ່ານມາ, ເປັນຕົ້ນ ໄດ້ຮັບອະນຸມັດຈັດສົ່ງຄະນະຜູ້ແທນຂັ້ນສູງໄປຢ້ຽມຢາມ ແລະ ເຮັດວຽກຢູ່ຕ່າງປະເທດ ເຊັ່ນ ສສ ຫວຽດນາມ, ສປ ຈີນ, ສປປ ເກົາຫຼີ, ກູບາ, ລາຊະອານາຈັກກຳປູເຈຍ, ລາຊະອານາຈັກໄທ, ສ ເກົາຫຼີ, ມຽນມາ ແລະ ເນປານ. ພ້ອມດຽວກັນນີ້ ຍັງໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກຕ່າງປະເທດທີ່ມາຢ້ຽມຢາມ ແລະ ເຮັດວຽກກັບສູນກາງແນວລາວສ້າງຊາດ ຄື ສສ ຫວຽດນາມ ກ່ຽວກັບວຽກງານແນວໂຮມ, ຊົນເຜົ່າ, ສາສະໜາ ແລະ ວຽກງານຂົນຂວາຍປະຊາຊົນ, ສປ ຈີນ ແມ່ນວຽກງານສະພາທີ່ປຶກສາການເມືອງປະຊາຊົນຈີນ, ວຽກງານມິດຕະພາບສາກົນ ແລະ ວຽກງານມູນນິທິ, ລາຊະອານາຈັກກຳປູເຈຍ ວຽກງານແນວໂຮມ, ຍີ່ປຸ່ນ ວຽກງານສາສະໜາ, ຄະນະຜູ້ແທນມາຮ່ວມກອງປະຊຸມປະທານອົງການພຸດທະສາສະໜາສາມປະເທດ ກຳປູເຈຍ, ລາວ, ຫວຽດນາມ ຄັ້ງທີ 1, ຄະນະຜູ້ແທນພີ່ນ້ອງເຊື້ອຊາດລາວຢູ່ປະເທດຝຣັ່ງ, ເອີຣົບ ແລະ ອົດສະຕາລີ ມາທອດ ແລະ ຖວາຍກະຖິນຢູ່ ສປປ ລາວ, ຄະນະຜູ້ແທນພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ມາຮ່ວມກອງປະຊຸມຜູ້ຊົງຄຸນວຸດທິບັນດາເຜົ່າທົ່ວປະເທດຄັ້ງທີ 3 ປີ 2018 ທີ່ນະຄອນຫຼວງວຽງຈັນ. ພ້ອມນີ້ ທ່ານປະທານ ແລະ ບັນດາທ່ານຮອງປະທານສູນກາງແນວລາວສ້າງຊາດ ຍັງໄດ້ຕ້ອນຮັບການເຂົ້າຢ້ຽມຄຳນັບແຂກການນຳຂັ້ນສູງ, ຄະນະຜູ້ແທນຈາກອົງການຈັດຕັ້ງສາກົນ ແລະ ຄູ່ຮ່ວມມືຫຼາຍຄະນະ. ສຳລັບກຳມະການສູນກາງແນວລາວສ້າງຊາດທີ່ປະຈຳຢູ່ທ້ອງຖິ່ນ, ໂດຍສະເພາະແມ່ນແນວລາວສ້າງຊາດບັນດາແຂວງທີ່ມີຊາຍແດນຕິດຈອດກັນກັບ ສສ ຫວຽດນາມ ໄດ້ມີການແລກປ່ຽນຄະນະຜູ້ແທນເຊິ່ງກັນແລະກັນ ຕາມແຜນການຮ່ວມມື, ເປັນຕົ້ນ ແນວລາວສ້າງຊາດແຂວງຄຳມ່ວນ, ຊຽງຂວາງ, ຫົວພັນ, ຫຼວງພະບາງ, ສາລະວັນ ແລະ ອັດຕະປື. ນອກຈາກນັ້ນ, ຍັງໄດ້ຈັດກອງປະຊຸມແລກປ່ຽນບົດຮຽນວຽກງານສາສະໜາກັບບັນດາແຂວງທີ່ມີຊາຍແດນລາວ-ຫວຽດນາມຄັ້ງທີ 1 ທີ່ນະຄອນເວ້ ສສ ຫວຽດນາມ ແລະ ກອງປະຊຸມເສີມສ້າງຄວາມສາມັກຄີສັນຕິພາບ, ມິດຕະພາບ ແລະ ການຮ່ວມມືເພື່ອການພັດທະນາ ລະຫວ່າງຄະນະກຳມະການສູນກາງແນວລາວສ້າງຊາດ ກັບສະພາແນວໂຮມສາມັກຄີແຫ່ງຊາດ ເພື່ອພັດທະນາມາຕຸພູມແຫ່ງລາຊະອານາຈັກກຳປູເຈຍ ຢູ່ແຂວງຈຳປາສັກ. ພ້ອມດຽວກັນນັ້ນ, ຄະນະກຳມະການສູນກາງແນວລາວສ້າງຊາດ ແລະ ຄະນະກຳມະການແນວລາວສ້າງຊາດຂັ້ນທ້ອງຖິ່ນ ໄດ້ເຄື່ອນໄຫວໂຄສະນາເຜີຍແຜ່ມູນເຊື້ອການຮ່ວມມືໃຫ້ພາກສ່ວນກ່ຽວຂ້ອງ ແລະ ປະຊາຊົນລຽບຕາມຊາຍແດນທີ່ຕິດກັບບັນດາປະເທດເພື່ອນມິດອ້ອມຂ້າງ, ສົມທົບກັບກະຊວງການຕ່າງປະເທດ ໃນການເຄື່ອນໄຫວຊຸກຍູ້ຜູ້ຊົງຄຸນວຸດທິ ແລະ ປະຊາຊົນລຽບຕາມຊາຍແດນ ປົກປັກຮັກສາ, ສ້າງສາພັດທະນາ, ທຳມາຫາກິນ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ລຽບຕາມບໍລິເວນຊາຍແດນ ເປັນຕົ້ນແມ່ນການຕັ້ງພູມລຳເນົາຕາມລຳພັງໃຈ, ການຄ້າຂາຍເຖື່ອນ, ບັນຫາສິ່ງເສບຕິດ, ການສ້າງຄອບຄົວບໍ່ຖືກຕ້ອງຕາມລະບຽບການ, ການລ່ວງລ້ຳເຂດແດນ ແລະ ບັນຫາອື່ນໆ. ເວົ້າລວມແລ້ວ, ປະຫວັດສາດຂອງແນວລາວສ້າງຊາດໄດ້ຜ່ານຜ່າເສັ້ນທາງອັນລະອິດລະອ້ຽວ, ຫຍຸ້ງຍາກ, ແຕ່ໄດ້ຮັບໄຊຊະນະເປັນກ້າວໆມາ. ປັດຈຸບັນ, ຕໍ່ໜ້າສະພາບການໃນເງື່ອນໄຂເຊື່ອມໂຍງສາກົນ ແລະ ພາກພື້ນ, ແນວລາວສ້າງຊາດຕ້ອງບຸກຂຶ້ນ, ສ້າງຄວາມສາມັກຄີເອກະພາບພາຍໃນໃຫ້ແໜ້ນແກ່ນ, ເຂົ້າຮ່ວມທຸກຂະບວນການ, ປັບປຸງຕົນເອງ ແລະ ເດັດດ່ຽວໜຽວແໜ້ນໄປຕາມການນຳພາຂອງພັກ. ບັນດາທ່ານກຳມະການສູນກາງແນວລາວສ້າງຊາດ ກໍຄືແນວລາວສ້າງຊາດຂັ້ນສູນກາງ ແລະ ທ້ອງຖິ່ນ ໄດ້ເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ຍົກສູງຈິດໃຈເສຍສະຫຼະເພື່ອວຽກງານລວມຂອງປະເທດຊາດ, ເສີມຂະຫຍາຍລະບອບປະຊາທິປະໄຕປະຊາຊົນ, ຍົກສູງຄວາມເປັນແບບຢ່າງໃນການນຳພາຊີ້ນຳວຽກງານແນວລາວສ້າງຊາດ ເປັນຕົ້ນ ວຽກງານຊົນເຜົ່າ, ສາສະໜາ, ຊັ້ນຄົນ, ການຈັດຕັ້ງສັງຄົມ, ວຽກງານຫ້ອງການ, ວຽກງານຈັດຕັ້ງພະນັກງານ, ວຽກງານຕິດຕາມກວດກາ, ວຽກງານໂຄສະນາອົບຮົມ ແລະ ວຽກງານອື່ນໆຂອງແນວລາວສ້າງຊາດ ໃຫ້ໄດ້ຮັບຜົນສຳເລັດຕາມແຜນການທີ່ວາງໄວ້. 70 ປີທີ່ຜ່ານມາ, ອົງການແນວລາວສ້າງຊາດຂັ້ນຕ່າງໆໃນທົ່ວປະເທດ ໄດ້ຮັບການປັບປຸງບູລະນະ ແລະ ເຕີບໃຫຍ່ເຂັ້ມແຂງ, ນັບທາງດ້ານປະລິມານກໍຄືຄຸນນະພາບ, ໄດ້ປະກອບສ່ວນຢ່າງສຳຄັນໃຫຍ່ຫຼວງ ເຂົ້າໃນພາລະກິດແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືໃນພາລະກິດປົກປັກຮັກສາ ແລະ ພັດທະນາສ້າງສາປະເທດຊາດ, ແນໃສ່ເພື່ອເຮັດໃຫ້ຈຸດໝາຍປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ ປາກົດຜົນຍິ່ງໆຂຶ້ນ.